ສຳລັບວິດີໂອຜ່ານມາເນາະ ທຸກຄົນຮູ້ແລ້ວແມ່ນບໍ່ວ່າດິນຫັ້ນມີຢູ່ສາມຊະນິດ. ຊະນິດທີໜຶ່ງກໍຄືດິນຊາຍ, ຊະນິດສອງດິນໜຽວ, ຊະນິດທີສາມດິນຮ່ວນ. ເຊິ່ງດິນແຕ່ລະ ທັງສາມຊະນິດນີ້ເນາະ ທັງສາມຊະນິດນີ້ເໝາະສົມໃນການປູກພືດທີ່ແຕກຕ່າງກັນ. ດິນທີ່ເໝາະສົມກັບການປູກພືດປູກຝັງອັນຕ່າງໆ ກໍຄືດິນຮ່ວນ. ແຕ່ວ່າວິດີໂອນີ້ຈະພາທຸກຄົນມາຮູ້ກ່ຽວກັບດິນຫຼາຍຂຶ້ນ, ເຊິ່ງເຮົາຈະຮູ້ຢູ່ສອງຢ່າງ. ອັນທີໜຶ່ງ ຄວາມໝາຍຂອງດິນ, ອັນທີສອງກໍຄືສ່ວນປະກອບທີ່ສຳຄັນຂອງດິນ, ແນວໃດດິນທີ່ອຸດົມສົມບູນເໝາະການປູກຝັງຕ່າງໆ. ເຮົາມາຮູ້ຈັກອັນທີໜຶ່ງກັນເລີຍ. ອັນທີໜຶ່ງແມ່ນຄວາມໝາຍຂອງດິນ. ດິນໝາຍເຖິງຊັ້ນບາງໆ ທີ່ປະກອບດ້ວຍວັດຖຸທຳມະຊາດທີ່ປົກຄຸມໂລກຂອງເຮົາ, ໃນໂລກຂອງເຮົາ. ເຊິ່ງເປັນຜົນເກີດມາຈາກການປ່ຽນສະພາບ ຫຼື ການຜຸພັງຂອງຫີນ, ແຮ່ທາດ ແລະ ຊາກສິ່ງທີ່ມີຊີວິດຕ່າງໆ ທີ່ເນົ່າເປື່ອຍ ຫຼື ເຮົາເອີ້ນວ່າຮິວມັດ, ຮິວມັດໂຕທີ່ເຮັດໃຫ້ດິນເປັນສີດຳ, ສີດຳໆຫັ້ນນະ ແລ້ວປະສົມເຂົ້າກັນ, ປະສົມເຂົ້າກັນ ດ້ວຍວິທີການຕ່າງໆຕາມທຳມະຊາດ ແລ້ວລວມຕົວເຂົ້າກັນກາຍເປັນດິນ, ເຊິ່ງເກີດຂຶ້ນເທື່ອລະເລັກເທື່ອລະນ້ອຍ, ເກີດຂຶ້ນຊ້າໆ ເທື່ອເລັກເທື່ອນ້ອຍ, ບໍ່ແມ່ນເກີດປຸບປັບໄດ້ເນາະ, ເກີດຂຶ້ນເທື່ອລະເລັກເທື່ອລະນ້ອຍ ຈຶ່ງຄ່ອຍມາເປັນດິນ. ເມື່ອນ້ຳ ແລະ ອາກາດຢູ່ໃນດິນເໝາະສົມ, ພຽງພໍເໝາະສົມ, ຈະເຮັດໃຫ້ພືດຂອງເຮົາຈະເລີນເຕີບໃຫຍ່ ແລະ ມີຊີວິດຢູ່ໄດ້. ອັນນີ້ແມ່ນຄວາມໝາຍຂອງດິນ. ອັນທີສອງ ເຮົາຈະມາຮູ້ກ່ຽວກັບສ່ວນປະກອບທີ່ສຳຄັນຂອງດິນ. ດິນທີ່ອຸດົມສົມບູນຈະປະກອບດ້ວຍສ່ວນປະກອບຕໍ່ໄປນີ້, ສ່ວນປະກອບທີ່ສຳຄັນຕໍ່ໄປນີ້. ດິນທີ່ສຳຄັນກໍຄືໃນບໍລິເວນໜຶ່ງເນາະ, ຖ້າເຮົາຄິດເປັນ 100 ເປີເຊັນ, 100 ເປີເຊັນ ຈະມີຮິວມັດ ຫຼືວ່າທາດອົງຄະທາດ ຫຼືວ່າໂຕທີ່ເຮັດໃຫ້ດິນເປັນສີດຳຫັ້ນນະ ຈາກສິ່ງທີ່ມີຊີວິດ 5 ເປີເຊັນເທົ່ານັ້ນເນາະ, 5 ເປີເຊັນ ແລະ ປະກອບດ້ວຍແຮ່ທາດ, ແຮ່ທາດທີ່ຈຳເປັນຕໍ່ພືດເນາະ, ພືດຂາດບໍ່ໄດ້ກໍຄື 45 ເປີເຊັນ ແລະ ມີອາກາດຢູ່ໃນດິນຫັ້ນ 25 ເປີເຊັນ, ມີນ້ຳ 25 ເປີເຊັນ. ອັນນີ້ມີສ່ວນປະກອບທີ່ສຳຄັນຂອງດິນ. ຖ້າວ່າດິນສ່ວນໃດ ບໍລິເວນໃດມີອົງປະກອບຄົບຖ້ວນແບບນີ້ ແມ່ນດິນທີ່ສົມບູນເໝາະແກ່ການປູກຝັງຕ່າງໆ. ແຕ່ໂດຍທົ່ວໄປແລ້ວ ດິນຈະບໍ່ອຸດົມສົມບູນຄົບຖ້ວນແບບນີ້. ຍ້ອນຫຍັງຈຶ່ງວ່າແນວນັ້ນ? ເພາະວ່າຫຼາຍໆບ່ອນເນາະ ເຂົາເຈົ້າເຮັດກະສິກຳ ຫຼື ປູກຝັງ ປູກຝັງຕ່າງໆຫັ້ນນະ ພືດຈະດູດໄປໃຊ້ໄປກິນເນາະ ເປັນທາດອາຫານຂອງມັນ. ແລ້ວເຮົາບໍ່ມີການປັບສະພາບດິນ, ບໍ່ມີການປັບປຸງດິນ, ກໍເຮັດໃຫ້ພືດຫັ້ນໝູນວຽນບໍ່ທັນ, ແຮ່ທາດຫັ້ນໝູນວຽນບໍ່ທັນຕໍ່ກັບພືດ, ຈຶ່ງເຮັດໃຫ້ບາງເຂດບາງບ່ອນອາດຈະຂາດເຂີນແຮ່ທາດບາງບ່ອນ ຫຼື ຂາດບາງສິ່ງບາງຢ່າງ. ສະນັ້ນເຮົາຈຳເປັນຕ້ອງມີການປັບດິນ, ປັບດິນເພື່ອໃຫ້ເໝາະສົມກັບການຈະເລີນເຕີບໂຕຂອງພືດເນາະ. ອັນນີ້ແມ່ນສ່ວນປະກອບທີ່ສຳຄັນຂອງດິນ, ເຊິ່ງມັນມີສອງຢ່າງທີ່ເຮົາຮູ້ໃນຄລິບນີ້. ອັນທີໜຶ່ງແມ່ນຄວາມໝາຍຂອງດິນ, ອັນທີສອງແມ່ນສ່ວນປະກອບທີ່ສຳຄັນຂອງດິນເນາະ, ສ່ວນປະກອບທີ່ສຳຄັນຂອງດິນ. ຫວັງວ່າຄລິບວິດີໂອນີ້ຈະເປັນປະໂຫຍດຕໍ່ທຸກຄົນເນາະ. ທ້າຍນີ້ກໍຂໍກ່າວຄຳວ່າສະບາຍດີ, ພົບກັນໃນວິດີໂອຖັດໄປ. ບາຍ.